ຈະເກີດຫຍັງຂຶ້ນກັບຮ່າງກາຍເມື່ອເຈົ້າບໍ່ກິນເຂົ້າເຊົ້າ? ສົມມຸດວ່າເຈົ້າຢຸດກິນເຂົ້າຕັ້ງແຕ່ 8 ໂມງແລງ ແລ້ວບໍ່ໄດ້ກິນຫຍັງອີກເລີຍ, ສະແດງວ່າເຈົ້າເລີ່ມເຮັດ IF ຕັ້ງແຕ່ 8 ໂມງແລງ. 4 ຊົ່ວໂມງຕໍ່ມາເວລາທ່ຽງຄືນ, ລະດັບນ້ຳຕານໃນເລືອດຂອງເຈົ້າຈະລົດລົງມາສູ່ລະດັບປົກກະຕິ. ພໍຕື່ນນອນຕອນ 6 ໂມງເຊົ້າ, ລະບົບຍ່ອຍອາຫານຂອງເຈົ້າໄດ້ເຮັດວຽກເສັດແລ້ວ, ແລ້ວຈະເລີ່ມເຮັດວຽກໃໝ່ອີກຄັ້ງໜຶ່ງ. ເຊົ້ານີ້ແທນທີ່ເຈົ້າຈະກິນກາເຟ ເຂົ້າໜົມ, ແຕ່ເຈົ້າເລືອກຈະບໍ່ກິນເຂົ້າເຊົ້າ. ພໍ 8 ໂມງເຊົ້າ, ຮ່າງກາຍຂອງເຈົ້າຈະເລີ່ມເຜົາຜານໄຂມັນ ແລະ ການຜະລິດຮໍໂມນ HGH, ຮໍໂມນທີ່ຊ່ວຍເຜົາຜານໄຂມັນຈະເລີ່ມເພີ່ມຂຶ້ນ. ພໍເຖິງ 10 ໂມງເຊົ້າ, ການເຜົາຜານໄຂມັນຂອງເຈົ້າຈະເລັ່ງຂຶ້ນຢ່າງລວດເລັວ ແລະ ຖ້າເຈົ້າອອກກຳລັງກາຍໃນຊ່ວງເວລານີ້, ການເຜົາຜານໄຂມັນໃນຮ່າງກາຍຂອງເຈົ້າກໍຈະເພີ່ມຂຶ້ນອີກ. ເໝືອນທີ່ເຈົ້າກິນໄຂມັນໜ້າທ້ອງຕົວເອງແທນອາຫານເຊົ້າ. ຫຼັງຈາກ 16 ຊົ່ວໂມງການເຮັດ IF ຕອນທ່ຽງວັນ, ເຈົ້າຈະເລືອກກິນອາຫານທີ່ມີໄຟເບີສູງ, ໂປຣຕີນ ແລະ ໄຂມັນດີ. ການເນັ້ນການກິນອາຫານແບບນີ້ຈະເຮັດໃຫ້ລະດັບນ້ຳຕານໃນເລືອດຂອງເຈົ້າບໍ່ພຸ່ງສູງ, ອິນຊູລິນກໍຈະບໍ່ພຸ່ງຂຶ້ນ, ເຊິ່ງເຮັດໃຫ້ຮ່າງກາຍຂອງເຈົ້າຢູ່ໃນໂໝດເຜົາຜານໄຂມັນອີກຕໍ່ໄປ. ເຮັດສ່ຳນີ້ຮ່າງກາຍຂອງເຈົ້າຈະກາຍເປັນເຕົາເຜົາໄຂມັນໄດ້ແລ້ວ.